ລາວຢືນຢູ່ນີ້ກໍໄດ້. ຈັບຢືນເດີ ຢືນຢູ່ນີ້ເດີ. ຊິໄດ້ຈັກເມັດເດ້ເນາະ. ດຶງໄປໂລດ ດຶງເບິ່ງຄ່າວໆກ່ອນກໍໄດ້. ອັນເຈົ້າຂອງຮ້ານຄ້າເພິ່ນກໍດິນມູນດິນມັງລາວນັ້ນນີ້ ພີ່ນ້ອງເອີຍເນາະ. ຊາວສ່ຳໃດ? ເອົາ ພີ່ນ້ອງເອີຍ ມື້ນີ້ມາພາປ້າລຸງ ພາພີ່ພານ້ອງມາເບິ່ງ. ດຶງເຄັ່ງໆເດີ. ອໍ ອັນນີ້ເປັນປ່າກ້ວຍເພິ່ນນີ້ ພີ່ນ້ອງເອີຍ. ຫັ້ນບໍ່ ຊາວບໍ່? ສ່ຳນີ້ບໍ່? ໃຫ້ເຈົ້າເບິ່ງແມັດຢູ່ຫັ້ນ ປະມານນີ້ພີ່ນ້ອງ. ຕອນນີ້ລົງໄປຮອດກົກໄມ້ໃຫຍ່ແລ້ວ. ແຕ່ວ່າເຮົາໄລ່ຄວາມຍາວໄປພີ້. ບ້ານນີ້ກໍສະບາຍ ເຮືອນຊານ ກິໂລເຂົາໄປເອົາມັນຕົ້ນ. ໂອ້ ໄປໄດ້ເນາະ. ແມ່ນ ມີແຕ່ເຮົາຖາມລາຄາໄດ້ເລີຍບາດນີ້. ບໍ່ຕ້ອງຄິດກ່ອນບໍ່? ຄິດກ່ອນ ເພາະວ່າຄັກອັນນີ້ເດັດ. ທ່ານກໍຖາມໃຫ້ຖາມໃຈກ່ອນເນາະ ຖາມລູກຖາມຜົວກ່ອນ. ໃຈຕົວເອງນີ້ແຫຼະ. ຖາມສອງສາມມື້ບໍ່ແລ້ວດອກ. ຕ້ອງໄລ່ ເຮົາຮັກ ຮັກດິດ ເນາະ. ແຕ່ວ່າແບ່ງນີ້ແບ່ງເນາະ. ໂທ້ ພີ່ນ້ອງເອີຍ ຕັດພາບມາອີກ ຄລິບນີ້ກະຝົນດິນຍ້ອຍຄືເກົ່າເນາະ ພີ່ນ້ອງເນາະ. ຟ້າຝົນຄຶ້ມ ພີ່ນ້ອງເອີຍ ຄຶ້ມແຕ່ເຊົ້າເບິດຄືນ ຄືນນີ້ກໍໄດ້ເນາະ. ຄືຕອນນີ້ທາງບ່າວຈັນກຳລັງຊິມຸ່ງໜ້າໄປເຮືອນຂອງນ້ອງຄຳດີເນາະ ຜູ້ທີ່ຜ່າຕັດຂາ ພີ່ນ້ອງເອີຍ. ພໍດີທາງບ່າວຊຽງເພິ່ນໄດ້ທັກຫາວ່າມາເບິ່ງນຳກັນເດີວ່າຊັ້ນ. ເພາະວ່າມື້ນີ້ນັ້ນ ເອື້ອຍ ຫຼືວ່າສາວປັນປັນເນາະ ເພິ່ນຊິແບ່ງດິນວ່າຊັ້ນ ພີ່ນ້ອງເອີຍເນາະ ຂາຍດິນໃຫ້. ແຕ່ວ່າກ່ອນອື່ນກໍຕ້ອງມາວັດມາແທກກັນເບິ່ງວ່າຊັ້ນ ພີ່ນ້ອງເອີຍເນາະ ວ່າຊິຂາຍລາຄາເທົ່າໃດເນາະ ວ່າຊິກວ້າງຊິຮອມສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງເນາະ ມື້ນີ້ກະບ່າວຊຽງເພິ່ນວ່າມາເດີວ່າຊັ້ນ ມາເບິ່ງນຳກັນເນາະ ພີ່ນ້ອງເອີຍ. ແຕ່ວ່າງົບກະຍັງບໍ່ທັນພຽງທັນພໍດອກວ່າຊັ້ນ ແຕ່ວ່າວັດແທກເບິ່ງກ່ອນເນາະ ຄືວ່າໝູ່ອັນນະທີ່ວ່າມື້ກ່ອນນະເພິ່ນບໍ່ໄດ້ເອົາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ອັນນີ້ເປັນດິນຂອງສາວປັນປັນ ເຈົ້າຂອງຮ້ານຄ້າໃຈດີ ເພິ່ນຊິແບ່ງໃຫ້ວ່າຊັ້ນ ພີ່ນ້ອງ ຕ່າງໃຫ້ ຕ່າງຊື້ຕ່າງໃຫ້ວ່າຊັ້ນຊະເນາະ. ທາງຂຶ້ນກໍໂພດແທ້ນີ້ ພີ່ນ້ອງເອີຍ ໄດ້ບໍ່ນີ້ເນາະ? ອຶບ ອຶບ ໂອ້ໂຫ ເນາະ ໂຫດ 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 ພີ່ນ້ອງເອີຍ ທາງຂຶ້ນບ້ານຂອງນ້ອງຄຳດີເພິ່ນນີ້. ຈໍ ເອີຍ ອຶບ ຂຶ້ນມາເບິ່ງກ່ອນມື້ນີ້ ພີ່ນ້ອງເອີຍເນາະ ທາງສາວປັນປັນເພິ່ນຊິປັນໃຫ້ໄດ້ສ່ຳໃດວ່າຊັ້ນເນາະ. ລອງເບິ່ງກ່ອນ ດິນຢູ່ໃສເນາະ ດິນຂອງລາວນະ ພີ່ນ້ອງເອີຍເນາະ ຈັກຢູ່ມຸມໃດແຈໃດເດ້ເນາະ. ໄປ ລອງເບິ່ງລອງຊົມ ເຂົ້າເບິ່ງເຂົ້າຊົມນຳກັນ ພີ່ນ້ອງເອີຍເນາະ. ອ້າວເນາະ ໂອ້ໂຕ ທາງຂຶ້ນບ້ານນີ້ໂຫດອີ່ຫຼີເນາະ. ຄຳບໍ່ໃສ່ໂພນີ້ບໍ່ໄດ້ ພີ່ນ້ອງເອີຍ. ໃສ່ອັນນີ້ບໍ່ຖືຄັນຈ້ອງແທ້ ສາວປັນປັນ. ບໍ່ມີ ບໍ່ມີ. ສະບາຍດີເນາະ. ສະບາຍດີ. ຈັນແລ້ວ ຫ້ວຍ ນຶກວ່າຄົນຫວຽດມາແຕ່ທາງໃດເນາະ ອັນພໍ່ລາວນີ້ ພີ່ນ້ອງເອີຍ. ໂອ້ ຂີ້ຄ້ານ. ໂອ້ ໂອ້ ຂີ້ຄ້ານບໍ່? ໂຈ້ ເພິ່ນກຳລັງຊິພາໄປເບິ່ງດິນດອນ ເຮັດບາດ. ຍັງອັນນີ້ ນ້ອຍໆກໍໝາກເນາະ ໝາກມີ້ ຕົ້ນນ້ອຍໆກໍໃຫຍ່ແທ້ນີ້ພີ່ນ້ອງເອີຍ ຢູ່ເພື່ອລູກອີ່ຫຼີ ຕົ້ນໝາກມີ້. ໃສ ໄປພຸ້ນບໍ່? ໂອ້ ມັນຊິເມືອກໆເປື້ອນໆແດ່ເດີພີ່ນ້ອງເດີເນາະ ທີ່ດິນ ມາເບິ່ງດິນເບິ່ງດອນນ້ອງເພິ່ນນີ້ກໍໄດ້ ວ່າຊັ້ນເນາະ ເປິເປື້ອນ. ອັນນີ້ແຫຼະເປັນດິນທາງໄອ້ປັ້ນ ບໍ່? ເປັນເຈົ້າຂອງລາວເອງ ລາວວ່າແຕ່ລາວກໍບໍ່ຢາກຂາຍ ແຕ່ວ່າເປັນຈັ່ງໃດຊະ ມັນເປັນໃຫ້ແບ່ງກັນແລ້ວ. ຕູ້ລາວກໍວ່າເປັນດິນລາວນີ້ວ່າຊັ້ນ. ຢູ່ໝ່ອງໃດນີ້? ອໍ ຢູ່ໝ່ອງອັນນ່າສວນນີ້ບໍ່? ໄປພຸ້ນເນາະ. ແຕ່ກ່ອນນີ້ລາວປຸກເຮືອນນອນຢູ່ນີ້. ແຕ່ວ່າເຂົ້າໄປນີ້ບໍ່ໄດ້ແລ້ວ ລະເບີດຫຼາຍເດ້ ເນາະ ລະເບີດ ກັບລະເບີດຫຼາຍ. ເບິ່ງ ບໍ່ໃສ່ຮອງເທົ້າ ຂ້ອຍຍັງເຕັກແລ້ວບໍ່ມີ. ໂອ້ຍ ແລ້ວກັນ. ແຕ່ວ່າເປັນຢູ່ໄດເຮົາ ເນາະ ດຶງໄດ້ບໍ່? ຕາມຄວາມກວ້າງມັນ ອັນນ່າ ຂອງດິນແນວນີ້ເນາະ. ເຮົາດຶງແຕ່ນັ້ນໄປ ພຸ້ນ ເພາະນີ້ແຫຼະນີ້ ພາກນັ້ນ ດຶງແຕ່ຕົວນີ້ໄປພີ້ ທາງນັ້ນບໍ່ໄດ້ລະເບີດປານໃດ. ເຮົາດຶງເອົາໝອກໄປນີ້ແລ້ວ ວ່າຢາກຮູ້ໜ້າດິນວ່າມັນເທົ່າໃດແຫຼະ ເຮົາຈັ່ງ ຄວາມກວ້າງມັນຈັ່ງວ່າກັນເນາະ ຍາວເທົ່າໃດ ຍາວເທົ່າໃດ ກໍຕ້ອງຂໍໃຫ້ຮູ້ໜ້າດິນກ່ອນນະ. ເປັນສວນຕົ້ນສຳລັບ ເຮົາແນະນຳລາວດິນຢູ່ພຸ້ນກໍງາມຄືກັນ ເຮົາເສຍດາຍເປັນເຮົາ ເນາະ. ແມ່ນ ເຮົາແນະນຳຢູ່ພຸ້ນແລ້ວ ລາວຂໍແທ້ ຂໍວ່າເຈົ້າງາມກວ່າ. ລາວຢາກໄດ້ນີ້. ແມ່ນ. ເຈົ້າກໍບໍ່ຮູ້ຈັກກັບລາວ ຍັງຮັກລາວ ເຮົາແຮ່ງກະແຕັກໄດ້ຢູ່. ດຽວກັນ ກໍເລີຍມາເບິ່ງນີ້ກ່ອນເນາະ. ເຮົາເສຍດາຍໝູນ. ເນາະ ເອົາ ດຶງເບິ່ງກ່ອນຊັ້ນພີ່ນ້ອງເອີຍເນາະ ເບິ່ງວ່າເພິ່ນຊິ ເອົາຕົວນີ້ມັດໃສ່ຕົວໜໍ່ລັກແລ່ນຢູ່ນີ້. ລາວຢືນຢູ່ນີ້ກໍໄດ້. ຈັບຢືນເດີ ຢືນຢູ່ນີ້ເດີ. ຊິໄດ້ຈັກແມັດເດ້ເນາະ. ດຶງໄປໂລດ ດຶງເບິ່ງຄ່າວໆກ່ອນກໍໄດ້. ອັນເຈົ້າຂອງຮ້ານຄ້າເພິ່ນກໍດິນມູນດິນມັງລາວນັ້ນນີ້ພີ່ນ້ອງເອີຍເນາະ ລາວກໍວ່າບໍ່ຢາກຂາຍປານໃດ ແຕ່ວ່າຢາກ ອັນວ່າທາງຜູ້ເປັນພໍ່ເປັນແມ່ນ້ອງຄຳດີເພິ່ນຢາກຢູ່ນີ້ເນາະ ຢາກຂໍຊົນນຳ. ໄປເທົ່າໃດລະ? ອໍ ກວ້າງເຕີບເດ້ນີ້ພີ່ນ້ອງເນາະ. ແຕ່ວ່າມັນຢາກຮົກເນາະ. ໂອ້ ຂ້ອຍບໍ່ມີເກີບໂບກຊ້ຳພີ່ນ້ອງເອີຍ. ໂທ້ ໄປແລ້ວພຸ້ນ ສຸດເລັ່ງໄປແລ້ວ. ໂອ້ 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 ເຫັນວ່າລູກຊາຍຍ່າງໄດ້ແລ້ວບໍ່? ຢືນໄດ້ແລ້ວ? ບໍ່. ຢືນຂຶ້ນໄດ້ແລ້ວບໍ່? ບໍ່. ຍັງບໍ່ໄດ້ບໍ່? ໂດຍ. ອ້າວ ໃສເຫັນໃນຊ່ອງບ່າວຊຽງວ່າຢືນໄດ້ແລ້ວຫວາ? ບໍ່. ຍັງບໍ່ໄດ້ເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ເມຍນັ້ນເພິ່ນຫູໜວກບໍ່? ບໍ່ໄດ້ຍິນ. ໄດ້ຍິນ. ຕ້ອງເວົ້າແຮງບໍ່ ຈຶ່ງໄດ້ຍິນ? ແມ່ນ ໂດຍ. ໂອ້ ເອົາມາຢືນພີ້ກໍໄດ້ ມາຢືນພີ້ກໍໄດ້ພີ້ ອອກມານອກພີ້ ອອກມານອກພີ້. ຮະ ປະເລີຍບໍ່? ປະເລີຍ ໄປ ຍ່າງໄປພຸ້ນ ຍ່າງໄປນຳເພິ່ນພຸ້ນໄປ. ຍ່າງໄປພຸ້ນກ່ອນ. ເອົາ ມ່ວນເດີ ມ່ວນເດີ. ປຶບ ໂອ້ໂຫ ກັບລະເບີດຫຼາຍໂພດພີ່ນ້ອງເອີຍເນາະ. ບໍ່ກ້າຍ່າງ ປະໂລດ ປະໂລດ. ລະວັງເດີ ຢຽບອັນມິນເດ້ ຢຽບຂຸມລະເບີດເດ້. ໂອ້ ຮຶບ ໂອ້ ໂທ້ ຮຶບ ປະເລີຍ ປະເລີຍ. ດຽວເພິ່ນດຶງໄປເອງເນາະ. ໂອ້ ໂທ້ ໂອ້ ດິນລາວກວ້າງເດ້ນີ້ພີ່ນ້ອງເອີຍເນາະ. ໂອ້ ແຕ່ວ່າເປັນສວນອະນຸລັກເພິ່ນ ຕົ້ນໄມ້ຕົ້ນຕອກເນາະ ເຕັມຢູ່ພີ່ນ້ອງເອີຍ. ເພາະອັນນ່າ ເຮົາຮູ້ໜ້າດິນແລ້ວບັດນີ້ນະ. ຈັກແມັດ ບ່າວຊຽງ? 30 ໜ້າດິນ 30 ແມັດ. ໂອ້ ສຸດມາພີ້ເລີຍ. 30 ແມັດ ແລ້ວບັດນີ້ ມີແຕ່ວ່າເຮົາດຶງລົງໄປນີ້ນັ້ນ ທາງໄອ້ປັ້ນນີ້ຊິໃຫ້ເທົ່າໃດແຄ່ນັ້ນລະ ບັດນີ້ນະ ເຈົ້າຊິໃຫ້ລາວ ຊິໃຫ້ເບິດ 20 ບໍ່ ຊິໃຫ້ 20 ຊິໃຫ້ 10 ເນາະ. ອັນນັ້ນບ່ອນນັ້ນເດ້ເທົ່າໃດ? ບໍ່ຍາກ ຕົວນີ້ນະ ເຮົາດຶງໄປກໍໄດ້ເນາະ. ຂໍແຕ່ວ່າເຈົ້າເວົ້ານັ້ນ ເຈົ້າເວົ້າວ່າຊິແບ່ງໃຫ້ລາວ 15 ແມັດບໍ່ ຫຼືວ່າ 20 ແຕ່ວ່າຫຼັກໆໄດ້ນັ້ນກະເອົາປະມານ ຖ້າວ່ານັ້ນກະ ແຕ່ດິນໜ້າ 30 ນີ້ ປະມານ 30 ຄູນ 20 ນີ້ກໍໂອເຄແລ້ວເນາະ. ເອົາລົງໄປພຸ້ນ 20 ເນາະ. ພີ້ 30 ໜ້າ 30 ໜ້າ 30 ຍາວ 20 ຫັ້ນນະ. 30 ຄູນ 20 ເດີ ປາດໂທ້ 30 ຄູນ 20 ເນາະ ໃຫຍ່ເດ້ຫັ້ນກໍໄດ້ພີ່ນ້ອງເອີຍເນາະ. ຫຼືວ່າສາມ 20 ໄດ້ສ່ຳໃດ? ຈັບ ຈັບຄືເກົ່າ. 20 ສ່ຳໃດ? ເອົາ ພີ່ນ້ອງເອີຍ ມື້ນີ້ມາພາປ້າລຸງ ພາພີ່ພານ້ອງມາເບິ່ງ. ເອົາ ດຶງ ດຶງເຄັ່ງໆເດີ. ອໍ ອັນນີ້ເປັນປ່າກ້ວຍເພິ່ນນີ້ພີ່ນ້ອງ. ຫັ້ນບໍ່ 20 ບໍ່? ສ່ຳນີ້ບໍ່? ໃຊ້ຈະເບິ່ງແມັດຢູ່ຫັ້ນ 14 ນີ້ນະ. 14 ເອົາ 15 ກໍໄດ້ ມັນຈັ່ງອັນນັ້ນ. ມັນເປັນອັນນັ້ນເລີຍເນາະ ມັນຈັ່ງ ໂອ້ ນີ້ກໍກວ້າງເດ້ນີ້ພີ່ນ້ອງເອີຍ 30 ຄູນ 20 30 ຄູນ 15. ໄປເດີປະຕູ ໄປເດີບັດນີ້. ທາງນີ້ກໍກວ້າງຄືກັນກັບທາງໜ້າເລີຍ. ເພາະເຮົາໄດ້ຄວາມຍາວດ້ວຍເນາະ. ຄວາມຍາວ ຢູ່ພຸ້ນຄືກັນກັບຕົວນັ້ນ ສ່ຳກັນຫັ້ນແຫຼະເນາະ. ບໍ່ ມັນຊິດີດເຂົ້າໄປເນາະ ບໍ່ດີດແຕ່ວ່າເນາະ. ດິນລາວກໍສ່ຳກັນເນາະ. ດິນໜ້າດຽວສ່ຳກັນບໍ່ ໄອ້ປັ້ນ? ໄດ້ເດ້. ດິນໜ້າສ່ຳກັນຢູ່ວ່າເນາະ. ໜ້າທາງພຸ້ນຄືກັນເລີຍ. ສ່ຳກັນເນາະ. ໂອເຄ ສ່ຳກັນກໍ 30 ຄືກັນ. 30 ຄູນ 15 30 ຄູນ 15 30 ຄູນ 15 ເນາະ. ເຈົ້າຢາກແບ່ງໃຫ້ລາວເນາະ. ໂອ້ ເປັນດິນທີ່ປຸບປຸຍ ເປັນດິນທີ່ງົດງາມເດ້ພີ່ນ້ອງເອີຍເນາະ. ນີ້ ມັນໄກໝູ່ເນາະ ຢ້ານໄກໝູ່ແລ້ວຢ້ານລາວຢ້ານເນາະ. ຊິແມ່ນເປັນ ໂອ້ຍ ກວ້າງເດ້ນີ້ກໍໄດ້ ໄດ້ຮອດສອງສາມດັງພຸ້ນ. ມັນໄດ້ຄວາມຍາວເດ້. ໄດ້ຄວາມກວ້າງ ຄວາມກວ້າງແດ່. ອັນນີ້ດິນຂອງເຈົ້າຕັ້ງແຕ່ພໍ່ແມ່ເພິ່ນບໍ່? ໂອ້ ອັນນັ້ນຄົນຢູ່ໃນບ້ານນີ້ເຂົາແບ່ງໃຫ້. ເຂົາແບ່ງໃຫ້ ໃຫ້ເຮົາຢູ່ຢູ່ພີ້. ເນາະ ຢູ່ແຕ່ເຮົາເອົາຜົວບ້ານນີ້ເລີຍ. ໂອ້ ກໍເລີຍອ້ອມຮົ້ວໄວ້ເນາະ. ແມ່ນ. ກໍເລີຍເປັນສວນອະນຸລັກຊະໂຕນີ້ພີ່ນ້ອງເອີຍ. ໄປ ສະຫຍັບຂຶ້ນໄປພຸ້ນລະ ຍຸງ ເອົາໄປຄຸຍຍຸງຫຼາຍຊ້ຳພີ່ນ້ອງເອີຍ. ໂອ້ ກ້ວຍ ສວນກ້ວຍໃຜຊະອັນນີ້ເນາະ. ອັນນີ້ຫ້ອງນ້ຳເພິ່ນ. ປຽກເປື້ອນຊ້ຳ ມາເບິ່ງດິນກັນເນາະ. ໄປ ນີ້ລະນີ້ກັນເນາະ. ນະ ແວວແພ້ກຳລັງຈະລະລວກນະ ຕະກີ້ກະເຊຍໄດ້. ແຕ່ວ່າຕ້ອງໄດ້ປັບໄດ້ແປງເອົາແນ່ເນາະ ຕ້ອງໄດ້ຖາກ ຕ້ອງໄດ້ຖາງ ຕ້ອງໄດ້ຫຼຸດ ຕ້ອງໄດ້ກຣີດ ຕ້ອງໄດ້ອັນ ນີ້ກໍປັບປຸງງ່າຍໆແລ້ວນີ້. ຕ້ອງໄດ້ເອົາລົດມາໄຖມາຫຍັງພຸ້ນແຫຼະ ມັນຈັ່ງຊິເປັນຕາຢູ່. ຄັນເຮັດອັນນັ້ນເຊົາໄດ້ກໍເຮັດເລີຍ. ໂອ້ ໄມ້ບິກ ໄມ້ບິກ ແມ່ນ ໄດ້ຢູ່ ມັນໜ້າຢູ່ ແຕ່ວ່າໄມ້ດູ່ເດ້ ສະເຈົ້າບໍ່ນັ້ນບໍ່ ໄມ້ດູ່ ໄມ້ດູ່ເດ້ນີ້ພີ່ນ້ອງເອີຍ ດູ່ຫຼາຍເນາະ. ເປັນຫຍັງດອກ ໄມ້ດູ່ນີ້ບໍ່ເປັນລາຄາດອກ ປານໃດດອກ. ເພິ່ນເອົາປູກໄວ້ ຕົ້ນໄມ້ຕົ້ນຕອກເນາະ ເຕັມປຶ້ງຢູ່ ເຄື່ອງປູກລາວ. ໄປເນາະ ສະຫຼຸບແລ້ວກະ 30 ຄູນ 15 ປະມານນີ້ພີ່ນ້ອງ. ຕອນນີ້ລົງໄປຮອດກົກໄມ້ໃຫຍ່ແລ້ວ ແຕ່ວ່າເຮົາໄລ່ຄວາມຍາວໄປພີ້. ບ້ານນີ້ກໍສະບາຍ ເຮືອນຊານ ບໍ່ໄກບໍ່ເກີນ. ນີ້ເອື້ອຍເພິ່ນເນາະ ເຮືອນໃກ້ກັນເນາະ. ທາງອອກທາງເຂົ້າຢູ່ນີ້ເລີຍ ໄປພຸ້ນກໍໄດ້ ມານີ້ກໍໄດ້ ໄປກໍໄດ້ ສະດວກສະບາຍ. ອັນນີ້ໄປ ທາງໄປຫຍັງຊັ້ນນີ້? ໄປສວນ ໄປສວນຊື່ໆ. ຍາວລົງພຸ້ນແຫຼະ ຫ້ວຍຫ້ອງພຸ້ນແຫຼະເນາະ. ສວນທາງລົດ ລົດດາມກໍໄປໄດ້ ລົດອີເບໂລເຂົາໄປເອົາມັນຕົ້ນ. ໂອ້ ໄປໄດ້ເນາະ. ແມ່ນ ມີແຕ່ເຮົາຕາມລາຄາໄດ້ເລີຍບາດນີ້ ບໍ່ຕ້ອງຄິດກ່ອນບໍ່? ຄິດກ່ອນ ເພາະວ່າຄັກອັນນີ້ເດັດ. ເພິ່ນກໍຖາມໃຫ້ຖາມໃຈກ່ອນເນາະ. ຖາມລູກຖາມຜົວກ່ອນ. ໃຈຕົວເອງນີ້ແຫຼະ. ຖາມ ສອງສາມມື້ບໍ່ແລ້ວດອກ. ຕ້ອງໄລ່ ເຮົາຮັກ ຮັກເດັດ ເນາະ. ແຕ່ວ່າແບ່ງນີ້ແບ່ງເນາະ ແບ່ງໃຫ້ລາວນີ້ 100 ເປີເຊັນເນາະ. ແຕ່ວ່າຂໍຖາມໃຈແບບ ອັນທີ່ວ່າກໍທຳໃຈກ່ອນເນາະ. ໃຫ້ຮ້ອຍກ່ອນ ຍັງບໍ່ທັນຮ້ອຍ ເນາະ. ເມື່ອຄິດເມື່ອໄລ່ເບິ່ງຫັ້ນແຫຼະເນາະ ໃຫ້ມັນສົມມາພາຄວນຫັ້ນແຫຼະເນາະ. ໃຫ້ແບບບໍ່ຄິດຮອດນະ. ມີແຕ່ວ່າເວລາອີກມື້ອື່ນມາເອົາຄຳຕອບນຳກັນອີກເນາະ ຊະເນາະ. ເພາະວ່າຖາມທັງຜູ້ກັບຄອບຄົວຫັ້ນແຫຼະເນາະ. ໂດຍ ຖາມລູກຖາມຜົວ ຖາມປ້າຖາມລຸງຫັ້ນແຫຼະເນາະ. ຈັກກັນເນາະ. ໂອ້ ຍຸງຫຼາຍແທ້. 30 ຄູນ 15 ເນາະ. ໄປ ຝົນຕົກແລ້ວບາດນີ້ເຮົາ. ລາວກໍຊິ ລາວປຽກເບິດແລ້ວຫັ້ນ ອັນສາວປັນໆ ລາວປຽກເບິດແລ້ວພີ່ນ້ອງເອີຍເນາະ ບໍ່ມີຄັນຈ້ອງຊ້ຳ. ເອົາ ທາງລະ ທາງບໍ່ຈັນຖາມເພີ່ມເຕີມນີ້ກໍໄດ້ເດີ. ໂດຍ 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 ເນາະ ມີແຕ່ມານີ້ແຫຼະ ມາເບິ່ງນຳນີ້ແຫຼະ ທາງນີ້ກໍໄດ້ເນາະ. ໂດຍ ພໍ່ເນາະ. ໂດຍ ວານນີ້ໄປໃສມາ ບໍ່ເຫັນວານນີ້? ໄປດຳນາ. ໂອ້ ດຳນາກໍເປັນບໍ່? ລາວບໍ່ເປັນຄືກັນ ຫາກະເອົາໄປລາວບ້ານນີ້. ເອົາໄປດຳນາ ນາເຈົ້າບໍ່? ນານ້ອງສາວເຮົາ. ເຮົາລົງສະຫວັນແລ້ວ ລາວຊ່ອຍວຽກເຮົາຫຼາຍເດ້. ແລະລາວກໍບໍ່ໄດ້ໂທວ່າໄປຊ່ອຍ ແຕ່ເຮົາ ຄິດໃນໃຈ ຄິດເຫັນເນາະ. ແມ່ນ ກໍເລີຍໄປຊ່ອຍເພິ່ນບາດນີ້. ແຕ່ວ່າເພິ່ນກໍຍັງ ຕະກີ້ຍັງມາຊ່ອຍເຮົາເນາະ. ແມ່ນ. ໄກບໍ່? ຢູ່ສະມູນ. ໂອ້ ຢູ່ບ້ານສະມູນພຸ້ນ. ແມ່ນ. ອໍ ໂທ້ ນັ່ງລົດຫຍັງໄປນີ້? ລົດຈັກ R5 ກັບລູກນ້ອຍໆເຮົາ. ເນາະ ອັນນັ້ນ ລູກເຮົາໄດ້ຍິນວ່ານ້າສາວດຳນາ ເພິ່ນດີໃຈຢາກໄປອີ່ຫຼີ ບໍ່ເຄີຍ. ໄປແລ້ວລະບໍ່? ແມ່ນ. ອ້າວ ພີ່ນ້ອງເອີຍເນາະ ໄປ ເມືອເຮືອນລາວ ໄປເມືອເຮືອນ ເມືອເບິ່ງອັນນ້ອງຄຳດີເບິ່ງຢູ່ຫັ້ນ ພີ່ນ້ອງເອີຍເນາະ. ເນາະ ປຽກໄປເລີຍ ອັນເຮືອນອັນສາວປັນໆ ເພິ່ນກໍຍັງບໍ່ໄດ້ໃສ່ຫຼັງຄາບໍ່? ກໍແລ້ວໂຄງມັນເນາະ. ເຫັນແວະໄປຫາຕະໂລະວ່າມື້ກ່ອນນີ້ ພີ່ນ້ອງເອີຍເນາະ ຍັງບໍ່ໄດ້ໃສ່ຫຼັງຄາຢູ່. ປຽກເບິດແລ້ວ ໄມ້ຕອກຫອກຕາມ ພີ່ນ້ອງເອີຍເນາະ. ເນາະ ບໍ່ເປັນຫຍັງດອກ ອັນດຽວອັນເຮົາຂຶ້ນຖາມເອງກໍໄດ້ດອກ ອັນສາວປັນໆ ຢ້ານວ່າເຈົ້າຢາກເມືອຂາຍເຄື່ອງຂອງເນາະ. ໃຜຢູ່ເຮືອນເຈົ້າ? ລູກເຮົາ. ພີ່ນ້ອງເອີຍ ໂອ້ ປຽກເບິດເລີຍເນາະ ເຮືອນລາວກໍໄດ້. ຢ້ານແຕ່ໄມ້ມັນນີ້ເດ້ຫັກ ຄືຢຽບວູບວາບວູບວາບແທ້ອັນນີ້ ພີ່ນ້ອງເອີຍ. ເປັນນີ້ໃດເນາະ ມື້ນີ້ ອັນໝົດຍັງ ຍ່າງຍັງຢືນບໍ່ໄດ້ບໍ່? ລາວຢືນໄດ້ຢູ່ ແຕ່ເຮົາຢ້ານມັນອັນນັ້ນ. ບໍ່ພ້າວ ບໍ່ພ້າວໃຫ້ເພິ່ນຢືນກໍຢ່າເດີເນາະ. ໂອ້ ພີ່ນ້ອງເອີຍ ປຽກເບິດແລ້ວເຮືອນລາວເນາະ. ໂອ້ ນີ້ ມີທັງເຜົາກອງໄຟຢູ່ ອາຍະເພິ່ນເນາະ. ເອີຍ ໜຶ້ງເຂົ້າບໍ່ອາຍະ? ມືດເດ້ພີ່ນ້ອງ ເຮືອນລາວເນາະ. ມາມື້ກ່ອນຫັ້ນ ອັນພໍ້ແຕ່ນ້ອງໆເພິ່ນຢູ່. ພີ່ນ້ອງ ນີ້ ມັນບໍ່ໄດ້ມຸມຢູ່ນີ້ ມັນມືດຢູ່ນີ້ ພີ່ນ້ອງເອີຍ. ໂອ້ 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 ເຫັນອັນນ່າ FC ເພິ່ນຄອມເມັນມາຫຼາຍຢູ່ວ່າ ບໍ່ພາວໃຫ້ນ້ອງເພິ່ນຢືນກະຢ່າເນາະ ຢ້ານມັນມີການຂັດເຄື່ອນທາງໃນ ຜູ້ຢ້ານໄດ້ໄປຜ່າອີກເດ້ ເພິ່ນວ່າ ເສຍເວລາໄປອີກ ນອນຫຼາຍມື້ອີກເດ້ເນາະ. ໂດຍ ໃຫ້ມັນດີຄັກໆກ່ອນ ຈັ່ງໃຫ້ເພິ່ນຢືນເດີ ໂດຍ ເນາະ. ເວລາໄປ ນ້ອງເພິ່ນໄປເຂົ້າຫ້ອງນົງຫ້ອງນ້ຳເຮັດຈັ່ງໃດ? ຖ່າຍລົງລຸ່ມນີ້. ແມ່ນ ໂອ້ຍ ພີ່ນ້ອງ ລຳບາກແທ້ນີ້ເນາະ. ເພາະວ່າເພິ່ນບໍ່ມີຫ້ອງນ້ຳເນາະ. ໂດຍ ອໍ ແຕ່ວ່າເຮືອນກໍຢູ່ຫຼາຍຄົນ ຊ່ຳເຮືອນລາວກໍໄດ້ເນາະ. ທັງເບິດຈັກຄົນກໍເຮືອນນີ້? ເຈັດຄົນ. ໂອ້ ນອນຢູ່ນີ້ກໍພໍ່ແມ່ ພໍ່ແມ່ກັບນ້ອງນ້ອຍສອງຄົນ. ຈາກນັ້ນແມ່ເຖົ້າກັບນ້ອງ ນ້ອງຜູ້ໜຶ່ງ. ເປັນຄົນດື້ນຳກັນ. ເປັນຍາມຟ້າຍາມຝົນຊ້ຳເນາະ. ຍາມແດດຍາມນາຍຍັງວ່າພໍໄດ້ ມັນອັນນັ້ນແດ່ພີ່ນ້ອງ ອັນນີ້ມັນຝົນຕົກຊ້ຳເປື້ອນຊ້ຳເດ້ນີ້ເນາະ. ໄຟ ສະເດົາເບິ່ງໃນກະຍານເນາະ. ມືດໆ ພີ່ນ້ອງ ເພາະວ່າມັນ ເຮືອນລາວມັນສະທ້ອນແສງໜ້ອຍໜຶ່ງແດ່ເນາະ. ຢູ່ເຮືອນຄົບເບິດເລີຍມື້ນີ້ເນາະ. ພາກັນກິນເຂົ້າແລ້ວບໍ່? ກິນແລ້ວ ຮຽບຮ້ອຍແລ້ວ. ໄດ້ຫຍັງ ມີຫຍັງກິນມື້ນີ້? ຈະເອົາວັງ ວັງເຍາະ. ກິນມະເຂືອກັບ ສົ້ມໜໍ່ໄມ້ ເນາະ. ຫາຍດີໄວໆຊະພີ່ນ້ອງເອີຍເນາະ. ພໍດີມາເບິ່ງອັນດິນດອນນຳນີ້ແຫຼະ ມື້ນີ້ກໍໄດ້ເນາະ ຢາກອັນເບິ່ງວ່າມັນກວ້າງມັນຮອມສ່ຳໃດ. ແຕ່ວ່າຕອນທີ່ອັນເຈົ້າຫາໃຫ້ນັ້ນ ເພິ່ນວ່າເທົ່າໃດກໍ? 30 30 ລ້ານ. ໂອ້ ກວ້າງບໍ່ໂຕນັ້ນ? ກວ້າງ. ແຕ່ວ່າລາວບໍ່ມັກ ລາວບໍ່ຢາກຢູ່ບໍ່? ລາວຢາກໄປຢູ່ນຳດິນເຈົ້າ. ດິນຂ້ອຍງາມ. ໂອ້ຍ ນັ້ນແຫຼະເຮີ້ຍເນາະ ໃຈດີ ໃຈດີໂພດ ເພິ່ນຢາກໄປຢູ່ນຳແດ່ບາດນີ້. ຂ້ອຍບໍ່ປາກບໍ່ເວົ້າ ຂ້ອຍແນະນຳດິນໂຕນັ້ນ. ຂໍແທ້ ຂໍວ່າຢາກໄດ້ດິນເຮົາ. ເນາະ ລາວຢາກໄປຢູ່ນຳຄົນໃຈດີເດ້ເນາະ. ໃຫ້ເຮົາສະບາຍແດ່ກວ່າລະວ່າ. ຢ້ານໄປຢູ່ນຳຜູ້ອື່ນເດ້ ຢ້ານບໍ່ຖືກໃຈເດ້ເນາະ. ມີແຕ່ຄືເວົ້າຫັ້ນແຫຼະເນາະ ເຈົ້າກໍເມືອປຶກສາລູກຜົວເດີ ເລື່ອງລາຄົງລາຄາ ເມືອໄລ່ເບິ່ງຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນວ່າແຕ່ອີ່ຕົນແຕ່ເພິ່ນ ແບບວ່າເຂົ້າເນື້ອຕົວເອງກໍບໍ່ໄດ້ແລ້ວເນາະ. ກໍໃຫ້ສົມມາພາຄວນຫັ້ນແຫຼະພີ່ນ້ອງ. ແຕ່ວ່າເລື່ອງງົບປະມານພວກເຮົາມີຢູ່ໃນຕອນນີ້ ກໍດຽວບ່າວຈັນຊິລົມທາງບ່າວຊຽງເພິ່ນຕື່ມເນາະ ວ່າເພິ່ນມີເທົ່າໃດແລ້ວຕອນນີ້ພີ່ນ້ອງເອີຍເນາະ. ກໍມີຜູ້ຫຼັກຜູ້ໃຫຍ່ຫຼາຍຄົນຢູ່ ເພິ່ນໃຫ້ບ່າວຈັນເຂົ້າມາເບິ່ງເນາະ ສົມທົບນຳກັນເດີວ່າຊັ້ນ ຊ່ອຍທາງບ່າວຊຽງແດ່ວ່າຊັ້ນພີ່ນ້ອງເອີຍເນາະ. ກະດຽວລໍຄຳຕອບກັນເນາະ. ເອົາ ຕະໂລຢູ່ເຮືອນຢູ່ບໍ່ມື້ນີ້? ເຫັນຢູ່ບໍ່? ເຫັນເພິ່ນຢູ່ບໍ່? ເຫັນຢູ່ຊະ. ມັນກໍ ລາວໄປຕັດຫຍ້າເດ້ ໂອ້ ແຕ່ລະມື້ເດ້ ເນາະ. ເອົາ ໂອເຄ ດຽວຊິມາເອົາຄຳຕອບນຳກັນມື້ອື່ນເດີເນາະ. ຂອບໃຈຫຼາຍໆເດີ ທາງສາວປັນເພິ່ນພີ່ນ້ອງເອີຍເນາະ ໄປຢ້ຽມໄປຢາມ ໄປເບິ່ງໄປແຍງ. ຈັກມື້ກວ່າພາລາວໄປນີ້? 7 ມື້ເດ້. ໂອ້ໂທ້ ພີ່ນ້ອງເອີຍເນາະ. ຫຼັບນອນຢູ່ໂຮງໝໍຫັ້ນແຫຼະເຈົ້າກໍໄດ້. ຕາ ສ່ຳລູກສ່ຳຫຼານຄືອີກຜູ້ໜຶ່ງແຫຼະ ອັນນີ້ກໍໄດ້ເນາະ. ເບິ່ງແຍງລາວອີ່ຫຼີ ອັນນີ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ອັນລູກເຈົ້າຢູ່ນຳໃຜຊະ ເວລາເຈົ້າໄປ? ຢູ່ກັບເອື້ອຍນະ. ເອົານ້ອງໄດ້ໃສເນາະ ອັນສາວອັນນັ້ນເພິ່ນນະພີ່ນ້ອງ. ຢູ່ກັບພໍ່ຫັ້ນແຫຼະເນາະ. ແມ່ນ. ພໍ່ກໍມັກໄປ ເນາະ ເຮັດວຽກຕະຫຼອດ ເຮັດວຽກຕະຫຼອດ. ອັນນີ້ໄປປູກໄມ້ບິດ ນອນຢູ່ພຸ້ນເລີຍ. ໂອ້ ຢູ່ເມືອງນອງ ມີແຕ່ເດັກນ້ອຍ ເອົາເດັກນ້ອຍຢູ່ເຮືອນ. ຕາຍ ຊິພີ່ນ້ອງ ລະມັດລະວັງເດີ ຟືນໄຟຊ້ຳເລີຍພີ່ນ້ອງເອີຍເນາະ ຍາມຝົນນີ້. ມື້ຢູ່ກໍຢູ່ ມື້ໄປກໍໄປ ລາວຫາໄປຫາກິນ. ດນີ້. ແຕ່ລູກເຮົາຜູ້ນັ້ນລາວຮູ້ຈັກ. ເຮົາພາເບິ່ງຄວາມທຸກເຮົາ ແຕ່ນ້ອຍ ລາວກໍເລີຍຊຶມຊັບນຳເນາະ. ແມ່ນ ເອົາລູກເອົານ້ອງເອົານຸ່ງຖ້າໄດ້ເສີຍ ພີ່ນ້ອງເອີຍ. ເອົາຊັ້ນ ມື້ນີ້ບ່າວຈັນມາຖາມສ່ຳນີ້ແຫຼະ ດຽວມື້ໜ້າຊິມາໃໝ່ອີກເດີ. ເອົາ ຂອບໃຈຫຼາຍໆ. ໂດຍ ມາເບິ່ງອັນດິນນຳ. ໂອ້ ດິນລາວງາມເດ້ພີ່ນ້ອງເອີຍເນາະ ແຕ່ວ່າຢູ່ທາງຫຼັງບ້ານພຸ້ນແຫຼະ ປັບເອົາແລ້ວ ແປງເອົາແລ້ວເນາະ. ດຽວລຸ້ນລາຄາມື້ອື່ນເນາະ. ສະເນາະ ອັນລົງຕະລຸ່ມຕະລ່າງກໍມັນມືດພີ່ນ້ອງເອີຍເນາະ ຄວັນຟືນຄວັນໄຟກຸລຸກກຸກກົ້ວຢູ່ເນາະ. ຂອບໃຈອັນສາວປັນປັນເດີ. ຂອບໃຈຫຼາຍໆທີ່ພາມາເບິ່ງດິນພີ່ນ້ອງເອີຍມື້ນີ້ເນາະ. ປ້າ ປຽກສ່ຳເຮືອນລາວກໍເບິ່ງ ໂອ້ ເປື້ອນເບິດລະ ກ່ອນເດີ. ໂອ້ ໂອ້ ຮຶບ ຮຶບ ເຈາະ ເຊີຍ ໂອ້ ເຈົ້າ ພີ່ນ້ອງເອີຍ ມຸມເຮືອນລາວມັນບໍ່ຢາກໄດ້ເນາະ ມັນຢາກມືດເນາະ. ບໍ່ໄດ້ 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 ແບບວ່າມັນມືດ. ມັນສ່ອງແຕ່ທາງນັ້ນ ບັດມັນບໍ່ໄດ້ຊ້ຳພີ່ນ້ອງເອີຍເນາະ. ຄວັນຟືນຄວັນໄຟກໍກົວຢູ່ເມື່ອກີ້ນີ້ກໍໄດ້ ຕາແນ່ແລ້ວ ແລ້ວມາເລີຍ. ອັນນີ້ພາມາເບິ່ງດິນດອນກ່ອນເນາະມື້ນີ້. ໂດຍ ແລ້ວກໍຄ່າອັນນີ້ເດ້ ສະບັດນີ້ບໍ່ວ່າສຽງ ງົບໃນເຈົ້າມີຕອນນີ້ເນາະ ມີເທົ່າໃດແລ້ວ? ງົບຕອນນີ້ພໍດີເທົ່າໃດ 5 ລ້ານກັບ 1,930 ບາດ. ເງິນກີບ 5 ລ້ານ ແລ້ວກະເງິນບາດ 1,930 ບາດ. ເພິ່ນຝາກມາ 2,000 ແລ້ວກໍຫັກຄ່າເປີເຊັນໄປ 30 ບາດ. ກໍລໍລຸ້ນເບິ່ງອີກເນາະ. ແມ່ນ ລຸ້ນເບິ່ງອີກ ເພາະວ່າກໍ ຈັກອັນນ່າ ສາວປັນເພິ່ນຊິບິປັນສ່ຳໃດແຫຼະພີ່ນ້ອງເອີຍ. ລາວກໍເປັນດິນມູນມັງລາວຊ້ຳເນາະ. ແມ່ນ ລາວກໍຫວງກໍແພງແຫຼະວ່າຊັ້ນຊະ ແຕ່ວ່າລາວກໍ ເພິ່ນຂໍຢາກຢູ່ນຳ ລາວກໍຊິປັນອີກ. ໂອ້ຍ ປັນສົມຊື່ລາວກໍເນາະ ປັນສົມຊື່ນະ. ລຸ້ນເບິ່ງພີ່ນ້ອງເອີຍ. ງາມ ດິນກະໂອເຄຢູ່ພີ່ນ້ອງເອີຍ. ເປັນດິນໝ່ອງເຂົາເຈົ້າເຄີຍປູກຢູ່ ຈັ່ງໃດກໍດິນມັນກໍງາມຢູ່ແລ້ວ ເຂົາເຈົ້າເຄີຍຢູ່ອາໄສຢູ່. ແຕ່ວ່າເຮົາເຂົ້າໄປຢູ່ກໍມີແຕ່ປັບຕົ້ນໝອກຕົ້ນໄມ້ແຄ່ນັ້ນກໍດີແລ້ວລະ. ບໍ່ໄດ້ ຖາກຖາງເນາະ ຖາກຖາງ ດຸດແປແປງເບິ່ງຫັ້ນແຫຼະພີ່ນ້ອງເອີຍ. ກໍວ່ານັ້ນ ມີແຕ່ລຸ້ນເບິ່ງມື້ອື່ນເນາະ ແລ້ວໃຫ້ລາວເມືອທຳໃຈກ່ອນ ໃຫ້ລາວຖາມທາງຄອບຄົວ ແລ້ວກໍທາງຍາດພີ່ນ້ອງຈະດີກ່ອນຫັ້ນນະ. ກໍບໍ່ໄດ້ລີບດອກ ເພາະວ່າມື້ນີ້ເຮົາຢາກດຶງໃຫ້ທາງພີ່ນ້ອງເບິ່ງນຳກັນວ່າໜ້າດິນລາວເທົ່າໃດ. ແຕ່ລາວຊິແບ່ງກະ 30 ຄູນ 15 ປະມານ ລາວໃຫ້ໄດ້ສ່ຳນັ້ນເນາະ ໃຫ້ໄດ້ສ່ຳນັ້ນ. ໂດຍ ໂດຍ. ຍາມນີ້ກໍປຸກ ໂອ້ຍ ໂອ້ຍ ສ່ຳຊິຢູ່ໄດ້ພີ່ນ້ອງເອີຍ ຫຼັງບັກໃຫຍ່ຫັ້ນກໍໄດ້ເນາະ ໂຮງງານເພິ່ນປຸກ ອ້າຍເນາະ ລຸ້ນນຳເລື່ອງລາຄາບັດນີ້. ໂດຍ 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 ມານຳກັນອີກ. ໂດຍ ດຽວຊິມາຟັງນຳກັນອີກເນາະ. ມາເບິ່ງກ່ອນ ພໍດີແມ່ວັນເພິ່ນກໍໄປເບິ່ງນຳບ່າວຊຽງນີ້ເດີວ່າຊັ້ນ. ໂດຍ ເນາະ ເປັນແນວໃດນ້ອງເພິ່ນດີເຊົາແລ້ວບໍ່ວ່າຊັ້ນເນາະ. ແມ່ນ ກະ ອັນນີ້ກະເງິນທາງແມ່ເພິ່ນໄດ້ຝາກມາ ທີ່ວ່າ 5 ລ້ານຢູ່ນຳຂ້ອຍນີ້ກະ ອັນນີ້ທີແລກນະຍັງຢູ່ 10 ລ້ານ ແຕ່ວ່າອີກ 5 ລ້ານນັ້ນແບ່ງໄວ້ໃຫ້ນ້ອງຄຳມີກ່ອນ ເພາະວ່າຍັງຊິໄປກວດເອັກຊະເຣເບິ່ງອີກຢູ່ເດ້. ຍັງຊິໄປກວດຄືນອີກຢູ່. ຊິໄປກວດຄືນເບິ່ງ ສ່ອງເບິ່ງວ່າກະດູກນີ້ມັນຊິຕິດກັນບໍ່ຫັ້ນນະ. ລໍໃຫ້ລາວຄົບເດືອນກ່ອນ ແລ້ວກະຖ້າວ່ານັ້ນກະເດືອນນັ້ນກະຊິມອບເງິນໃຫ້ທາງຄອບຄົວລາວຈັກລ້ານໜຶ່ງ ຫຼືວ່າພໍໄດ້ໃຊ້ແດ່. ພໍໄດ້ຊື້ຫືດຊື້ຢາ. ໂດຍ ເນາະ ພໍດີຂອງຢູ່ຂອງກິນຫັ້ນແຫຼະ. ກໍໄດ້ແບ່ງເອົາເງິນທາງແມ່ເພິ່ນຝາກມານັ້ນເຖິງ 5 ລ້ານ ເອົາສົມທົບຊື້ທີ່ດິນໃຫ້ລາວເລີຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າມາອັບເດດເບິ່ງນຳກັນອີກຕື່ມເນາະ. ໂດຍ ໄປຊັ້ນເນາະ ຊຽງເນາະ. ຂອບໃຈຫຼາຍໆເນາະ. ຂອບຄຸນຂອບໃຈຫຼາຍໆ ລຸ້ນກັນມື້ຕໍ່ໄປວ່າຊິລົງຄຸງລາຄາສ່ຳໃດເນາະ. ຕິດຕາມ. ໂອ້ ສາວປັນເພິ່ນກໍປຽກປອນພີ່ນ້ອງເອີຍເນາະ. ເຮືອນລາວກໍຍັງບໍ່ໃສ່ຫຼັງຄາສ່ຳໃດນະ ມີແຕ່ໂຄງເນາະ. ຫາເງິນນຳຢູ່ລາວກໍໄດ້ພີ່ນ້ອງເອີຍ ທາງນັ້ນກໍເນາະ. ເປັນອັນນ່າ ຮ້ານຄ້າທີ່ ສ່ຳວ່າພໍ່ບ້ານກໍວ່າແມ່ນ ແມ່ບ້ານກໍແມ່ນພີ່ນ້ອງເອີຍເນາະ. ເບິ່ງເກືອບທຸກຄົນເລີຍລາວເບິ່ງເນາະ. ທັງຕະລຸງຕະໂລະກໍໃຫ້ຢືມຂອງຢູ່ຂອງກິນກ່ອນ. ຖືວ່າ ໂອ້ ໃຈກວ້າງໃຈຂວາງພີ່ນ້ອງເອີຍເນາະ ນ້ອງເພິ່ນ. ສຳລັບສາວປັນເນາະ ກະເອົາລຸ້ນເບິ່ງມື້ອື່ນ ໃຫ້ເພິ່ນຖາມລູກຖາມຜົວເບິ່ງກ່ອນ ລາຄົງລາຄາ 30 ຄູນ 15 ຊິຕົກເປັນເງິນເທົ່າໃດເນາະ ກະຖາມໃຈຕົວເອງກ່ອນວ່າຊັ້ນພີ່ນ້ອງເນາະ. ເອົາ ຄລິບນີ້ບ່າວຈັນຂໍໂຕລາອີກແລ້ວພີ່ນ້ອງ ພໍ້ກັນໃໝ່ ພ້ອມສາຍຝົນໂປຍປາຍເນາະ ເປື້ອນເປິເບິດແຫຼະພີ່ນ້ອງເອີຍເນາະ. ໄປກະທຸກຍ່າງກ້າວ ຢ້ານແຕ່ຢຽບກັບລະເບີດ. ໂອ້ຍ ໂອ້ ຄືບໍ່ສ່ຽງໃຫ້ຢູ່ນີ້ພີ່ນ້ອງເອີຍເນາະ. ຄັກໆໆໆ ຫາຖອຍກ່ອນຂ້ອຍກໍໄດ້.